ພໍມັນຄືຊິດອກພີ່ນ້ອງ ໂຊໄປຈັກໜ້ອຍແລ້ວກະໄປຖ່າຍຄລິບຕໍ່ໃຫ້ເບິ່ງທາງພຸ້ນນຳ. ອາຍຸໃໝ່ເອີຍ ອາຍຸ ໂອ້ ຖ້ວຍທອງເບົາຊົງຢູ່ເທິງພຸ້ນພີ່ນ້ອງ. ສັງກະສີພີ່ນ້ອງເອີຍ ມີແຕ່ຫຼາຍສີເດ້ ສັງກະສີຖຽງນາວ່າພີ່ນ້ອງເອີຍເນາະ. ຕົວນັ້ນສີຂາວເນາະ ຕົວນັ້ນເນາະ ຕົວນີ້ສີຕັບໝູພີ່ນ້ອງເອີຍ. ຕົວນີ້ກໍສີຂາວ ຕົວນັ້ນສີຂາວຈັກໜ້ອຍ ຕົວນັ້ນສີຂີ້ໝ້ຽງ. ໂດຍ ສະບາຍດີ ຕອນນີ້ດຽວສູບນ້ຳກ່ອນ ທາງທີ່ເພິ່ນກຳລັງເຮັດຫຼັງຄາຖຽງຢູ່ພີ່ນ້ອງເອີຍເນາະ. ດຽວນ້ອງຫຼ້າຊິຖ່າຍບັນຍາກາດໃຫ້ເບິ່ງ ກ່ອນອື່ນກະສູບນ້ຳໄວ້ໃຫ້ທາງນ້ອງລັນເພິ່ນລ້າງເຫັດກ່ອນພີ່ນ້ອງ ລ້າງເຫັດຢູ່ຕອນນີ້ ເຕັມຖັງຊະ. ສູບໄປດົນເດ້ລະພີ່ນ້ອງ ຫາກັບມາຕັ້ງກ້ອງເນາະ ເພື່ອຊິເຕັມຖັງນີ້ກໍເຕີບໜຶ່ງ. ທໍ່ຕົວນີ້ກໍຫັກພີ່ນ້ອງເອີຍ ນີ້ ກອກກໍໄດ້. ເຕັມແລ້ວ ມາ ຮ້ອຍ. ພີ່ນ້ອງ ຮອບເຕີມໜຶ່ງ. ພາຍໃນບັນຍາກາດພີ່ນ້ອງ ກຳລັງສະໜັ່ນເນາະ ຕອນນີ້ຕອກໄມ້ແປກໆ ແປກໆ ຢູ່ພີ່ນ້ອງ. ໄປ ດຽວນ້ອງຫຼ້າຊິຊວນໄປເບິ່ງບັນຍາກາດນຳກັນເນາະ ການເຮັດວຽກເຮັດງານຕໍ່ເຕີມຖຽງນາພີ່ນ້ອງເອີຍເນາະ. ເວລາຝົນຕົກແລ້ວ ອູ້ ປຽກເບິດພີ່ນ້ອງ ບໍ່ມີບ່ອນຊິຢູ່ເນາະ. ເວລາຝົນຕົກມັນສາດເຂົ້າມານະ ບໍ່ມີບ່ອນຊິຢູ່ເລີຍ. ຄັນໄດນີ້ແຮງເປື້ອນຄັກ. ນີ້ແຫຼະພີ່ນ້ອງ ມຸງກອງມາກໍໄປປົກຄັນໄດເນາະ ມຸງປົກຄັນໄດກໍຊິໂອເຄ ທາງຂຶ້ນກໍຊິໄຄແນ່ພີ່ນ້ອງ. ເປັນຫຼັງຄາສາມຊັ້ນບັດນີ້ເນາະ ຖຽງນາບໍ່ຄືໝູ່ເດ້ພີ່ນ້ອງເອີຍ ຖຽງນາເຮົາກໍ ພໍຕ້ອງຫາຍໃຈຮອບເຕີມໜຶ່ງພີ່ນ້ອງ. ດຽວໄປເບິ່ງນ້ອງລັນກ່ອນພີ່ນ້ອງ ກຳລັງຊິລ້າງເຫັດທາງນີ້ກໍໄດ້. ມາທັກທາຍຫຍອກມັນກ່ອນພີ່ນ້ອງ. ເຫັດດິນເນາະພີ່ນ້ອງເນາະ ເຫັດອີ່ຫຍັງລະ ເພິ່ນເອີ້ນຈັກເຫັດອີ່ຫຍັງ ເຫັດດິນເຫັດຂ່າພີ່ນ້ອງເອີຍ. ຫັນໜ້າມາດູ ກົ້ມຢູ່ເລື້ອຍເນາະ ໂອ້ຍເນາະ. ລອງເວົ້າທັກທາຍສະບາຍດີ FC ນະ ສະບາຍດີ FC ໄວ້. ເຮົາຕ້ອງໄປເອົາເງິນກ່ອນ. ມາພີ່ນ້ອງ ດຽວລ້າງເຫັດຊ່ອຍເພິ່ນກ່ອນຈັກໜ້ອຍ. ທາງນັ້ນກໍບັນຍາກາດເຮັດວຽກເນາະ ໃຫ້ນ້ອງຄືທອງເພິ່ນຂຶ້ນ. ພໍມັນຄືຊິດອກພີ່ນ້ອງ ໂຊໄປຈັກໜ້ອຍແລ້ວກໍໄປຖ່າຍຄລິບຕໍ່ໃຫ້ເບິ່ງທາງພຸ້ນນຳ. ທາງເວົ້າເລື່ອງຫຍັງນະ? ເວົ້າໄປ ຂະໜົມ ຂະໜົມ ປຽງນີ້ດອກ. ຕີໃນ ແຊ່ມັນໄດ້ເຊີນຫົວ. ເອີ ເຊີນໂລດ ຄົນລະຊຸດ ເກັບໄປອີກ. ເອົາມາໄປຊື້ກິນວັນອາທິດໄປ. ມັນບໍ່ໄດ້ແລ້ວ ບໍ່ເຮັດດອກໃນນັ້ນກໍ ເສຍສັກສີໝົດ. ເອີ ຈະຂີ່ກໍແພ້ຜູ້ໃດບໍ່ເຈັບແລ້ວ. ໄປໂງ່ກໍບໍ່ໄດ້ເສຍ. ເປັນຈັ່ງໃດ ບໍ່ປາກບໍ່ຕີງບັດນີ້. ເຮັດກໍເຮັດ ມີແຕ່ເຮັດເຖົ້າ. ເຮັດໃສ່ມັນຊິ ເຮັດຫຍັງບີ? ມາລ້າງເຫັດຊ່ອຍໄໝ? ປິດຕີນເຫັດ. ປິດຕີນເຫັດຢູ່. ປິດຕີນເຫັດຫຍັງນະ? ເຫັດປວກ. ເຫັດປວກ. ໄກ່ນ້ອຍ. ໄກ່ນ້ອຍ. ເຫັດປວກໄກ່ນ້ອຍ. ຈິລໍ ໂຕບັກໃຫຍ່. ເຫັດເຜືອກນີ້ ດອກງາມເລີຍຕົວນີ້. ບໍ່ແມ່ນ ອັນໃດຕົວນີ້ຂຸດອອກດີກວ່າເນາະ. ຫວານຈຽບ. ຍັງຈອຍ. ເດືອດ ເດືອດແລ້ວພີ່ນ້ອງ ເດືອດຢ່າງດຽວ. ສໍແປະ ມີຫຍັງກໍເດືອດກ່ອນ. ເດືອດນະແມ່ຈອຍ ເດືອດກາແປນະ. ສົກມວຍໃຫ້ເບິ່ງດູຫາ. ເຮົາຊິຖ່າຍຄລິບໄວ້ ລອງຕີກັນເບິ່ງດູ. ຫາແຕ່ແນວຊົ່ວ ຫາແຕ່ແນວຊົ່ວໃຫ້ກັນບາດ. ອ່ະ ໄວ້ ມາຕັກ ຄັບ ເອີ ຄັບໄວ້. ຂີ້ດິນອັນນີ້ອອກ ຂີ້ດິນ ມີແຕ່ເຫັດເຖົ້າ. ມີໝວກຕອກເລີຍນະ ມີໝວກຕອກເລີຍ. ເລື່ອຍໂລດ. ໂອ້ຍ ຕ້ອງມັນຈ້ະ ເອົາ ສ່ຽວນະ ສ່ຽວເຈົ້າ ເຈົ້າເອີຍ ເຈົ້າເອີຍນະ ຮະ ເຈົ້າເອີຍນະ ສັ່ງມັນຄື ອາຍຸໃໝ່ເອີຍ. ອາຍຸ ອາຍຸ ເອີຍ ທີ່ຕານເທົ່າອັນ ເປັນເບີຕະແກຈອດ. ມັນເຈັບຈັກເອີຍນີ້. ໄປເລີຍ ໄປເລີຍ. ເຈົ້າໃຫ້ບໍ່ໃຫ້ ໄດ້ລັອກເອງ ດັງ ເຈົ້າກໍເສຍເວລາຄືກັນແຫຼະ ຫຼິ້ນໂຕ. ເອົາຕົວນັ້ນອອກດູ ຂັບເນາະ ຂັບ ຫຼິ້ນໂຕໃຫ້ບໍ່ ມື້ນັ້ນນະ ຂ້ອຍໄປກໍໄດ້ບໍ່ ຂ້ອຍວິດໄປຈົນເມື່ອຍ. ເອົາຕົວນັ້ນຂັບລົງ ເປັນລົມ ຂັບໄດ້ຫະ. ໄດ້ຢູ່ ເອົາ ເອົາມາ ລ້າງສອງນ້ຳສາມນ້ຳ ມັນຈັ່ງອອກເນາະ. ມີແຕ່ຂີ້ດິນນະ ເຫັດດິນ. ເຫັດດິນ ເຫັດຖ່ານ ເຫັດຖ່ານ. ອຸ້ຍ ເຂົາກໍເວົ້າໄປຊື່. ຕົວນີ້ມັ້ງ ນີ້ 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 ບໍ່ແມ່ນຕົວນີ້ ສີດຳແລ້ວ ຂາດບໍ່ມີ. ເຫັດຂ່າ. ຮະ? ເຫັດຂ່າ. ຂ່າ. ແມ່ນບໍ່? ຕົວນີ້ຄືເປັນເຫັດໂຮມຍາງ ອັນນີ້ວ່າເຫັດຂ່າ ເຫັດດິນ. ເຫັດຂ່າແມ່ນແຫຼະ ຕົວນີ້ເຫັດຂ່າ. ເຄີຍມີບໍ່ທາງບ້ານ? ຢ້ານວ່າບໍ່ມີ. ອັນນີ້ເດ້ ເຫັດອັນໃດເພິ່ນເອີ້ນ ຮູ້ບໍ່? ແມ່ ເພິ່ນເຮັດອີ່ຫຍັງນີ້? ໜ້າງົວ ໜ້າງົວ ເຮັດໜ້າງົວ. ເຕີມບໍ່ຄືກັນ ເຕີມບໍ່ໄດ້ ເຮັດຫຍັງເກາະ? ເຮັດຫຍັງ? ອ້າວ ເຂົາຖາມມັນບໍ່ປາກກັນ. ກິນເຂົ້າແລ້ວມັນເປື່ອຍໄປເລີຍ. ພໍລະພີ່ນ້ອງເອີຍ ໃຫ້ເພິ່ນລ້າງແລ້ວບັດນີ້ ຊໍ່ຊ່ຳນີ້ເດ້ ບໍ່ໄດ້ຊອຍເດ້ ຊໍ່ຊ່ຳນີ້ແລ້ວກໍໄປເບິ່ງ ໄປເຮັດວຽກກັນເດີ ເຫັນບໍ່? ປິດເຂົ້າ. ດຽວໄປເບິ່ງເພິ່ນອັນເຮັດຖຽງກ່ອນເນາະ. ເອີ ເຮັດຫຍັງທາງນີ້ຫາ? ສະບາຍດີ ສະບາຍດີແມ່ລູກ. ເຮັດແນວນີ້ ເຮັດແນວນີ້. ສະບາຍດີ ບໍ່ວ່າຍິງຕີນໃສ່ ເຮັດແນວນີ້. ສະບາຍດີ ເຮັດແນວນີ້ນະ. ສະບາຍດີ ສະບາຍດີ ສະບາຍດີ. ມີຫາງແຕນເດີ ມີຫັ້ນນະ. ຢູ່ໃສ? ມີຫາງແຕນ. ເອີ ຫາງແຕນອັນນີ້ໄດ້ ຄ່ອຍຂຶ້ນໄປເຫັນເລີຍ. ອັນນີ້ບໍ່ເຫັດປວກນະ ປວກມັນຍັງບໍ່ດອກນ້ອຍກະດອກກະເດາະເນາະ. ປວກໄກ່ນ້ອຍ ເຫັດປວກໄກ່ນ້ອຍ ແນ່ ເຫັດປວກພີ່ນ້ອງ ເຫັດປວກອັນນີ້ບ້ານນ້ອງຫຼານເນາະ ບ້ານອື່ນອັນນີ້ດອກບັກໃຫຍ່ໆໜຶ່ງ ອັນນີ້ວ່າປວກ ເຫັດປວກພີ່ນ້ອງ ໂອ້ຍ ສຽງໃຫຍ່ ເຫັດປວກ ເວົ້າສຽງດັງນະ. ໂອ້ ທາງນັ້ນມ້າງຖຽງແລ້ວ ຕ່າງໆ ຕ່າງໆນະ. ເອີຍ ນີ້ແຫຼະ ກຳລັງມຸງພີ່ນ້ອງເອີຍ ສຳພໍເນາະ ສຽງດັງ. ນີ້ທາງພໍ່ອັນນີ້ກໍໄດ້ ປີນັງຫຼອກນັງລ້ານຢູ່ພີ່ນ້ອງເອີຍ. ໂອ້ຍ ແຕນມັນຊິຢ້ານ ຈັບສັງກະສີເຍືອລົງມາ ລົມມັນກໍອອກແລ້ວແມ່ມັນ. ບໍ່ ຂ້ອຍຈະໄປຫາມັນ ເອົາໄປໄປຊະ ໄປກິນແລ້ວວະ. ມີຫຍັງ? ນີ້ເຂົາບອກ ໄປໃສ? ແມ່ນແຕນຢູ່ນຳນັ້ນບໍ່? ບໍ່ ອອກບໍ່ໄດ້ ເອົາຕົວນັ້ນມາກ່ອນ ໄປ ເອົາຕົວໃດ? ຜູ້ໃດຫັ້ນຕົວນັ້ນ ໄປກໍໄປ ມາກ່ອນໄປ ມຸງກຳລັງເບິດ ໃສ່ຕົວນີ້ ເອົາໃສ່ກາງຫຍັງຕົວນີ້? ຮະ ໄປຕໍ່ເລີຍບໍ່? ໃສ່ຕໍ່ກັນເລີຍເຮົາ ຕໍ່ມັນຕັດກັນກ່ອນ. ບໍ່ ນີ້ຫາງມັນກູກິນເລີຍນີ້. ເອົາແຕນໄປຝາກ ໄປຝາກປູ່ເຖົ້າໆ ແມ່ເຖົ້າ ຕາຍາຍ. ສັ່ງ ນີ້ ບອກແລ້ວ. ຮະ ສັງກະສີ ແປະ ຮະ ຮູ້ຈັກແລ້ວ ຕັດກ່ອນ ຕັດກ່ອນໄດ້ໄປເອີຍ ຍາວໂພດ. ສັງກະສີຄືຊິແມ່ນເກັບໂຕນີ້ແຫຼະພີ່ນ້ອງ ຂຶ້ນໃສ່ນ້ຳເນາະ ເກັບໂຕເກົ່າຕື່ມ ເຮັດໃຫ້ມັນບໍ່ມີເດ້ຊະເນາະ ມີໂຕໃໝ່ແລ້ວຕັ້ງໂຕເກົ່ານຳ. ອັນນີ້ບໍ່ຊະ ນັ້ນເປະຕັດ ມັນໄດ້ເກັບໂຕເກົ່າຕື່ມພີ່ນ້ອງ ຈັກຊິພໍບໍ່ພໍນີ້ກໍໄດ້. ໂອ້ ຖ້ວຍທອງເບົາສົງຢູ່ເທິງພຸ້ນພີ່ນ້ອງ. ນີ້ລອງເບິ່ງວ່າເປັນຍາກບໍ່ ຈັ່ງນັ້ນກໍຕໍ່ໄດ້ຈະເບິດ. ໄປໄດ້ຫາໂລດ ກັບເມັດ ໃຊ້ກັບເມັດເຈົ້າ. ໄປເກັບໂຕເກົ່າແລ້ວຕື່ມເນາະ ສັງກະສີແດງໆ ແລ້ວຕື່ມ ມັນບໍ່ພໍ ມັນບໍ່ມີເດ້ຊະ. ໂອ້ ບໍ່ພໍ ໂຕເກົ່າກໍໄດ້ ມັນຊອດເລີຍ ປະສົມກັນໄປ ໂຕເກົ່າໂຕໃໝ່ ສີຂາວ ສີຂີ້ໝ້ຽງກໍມີ ສີຂີ້ໝ້ຽງກໍມີເນາະ. ໂອ້ຍ ສັງກະສີກໍໄດ້ ເອີ້ນວ່າໄປຢາກໄດ້ທຸກສີ ທຸກແບບ ສັງກະສີພີ່ນ້ອງເອີຍ ມີແຕ່ຫຼາຍສີເດ້ ສັງກະສີຖຽງນານ້ອງຫຼ້າພີ່ນ້ອງເອີຍເນາະ. ໂຕນັ້ນສີຂາວເນາະ ໂຕນັ້ນເນາະ ໂຕນີ້ສີຕັບໝູພີ່ນ້ອງເອີຍ. ໂຕນີ້ກໍສີຂາວ ໂຕນັ້ນສີຂາວຈັກໜ້ອຍ ໂຕນັ້ນສີຂີ້ໝ້ຽງ. ສີຂີ້ໝ້ຽງກໍມີໄດ໋ບາດນີ້ ໃສ່ ສອງສາມສີອີກຫຼັງນັ້ນກໍ ໂອ້ ຈີ່ເອົາເລີຍເນາະລຸ້ນນີ້ ໂອ້ ຕົງເສີຍພີ່ນ້ອງເອີຍ ໂຕ ມາຕອນເຮົາເຮັດຢູ່ພຸ້ນຄືບໍ່ໃຊ້ລູກໝູຕັດຄັກແນ່ເນາະ ມາຕອນເຮົາເຮັດບ່ອນອື່ນຄືໃຊ້ລູກໝູຕັດ ມາພີ້ດຶງກີກວ່າຊື່ ໂອ້ ເພິ່ນຮັບປະກັນເດ້ງານເພິ່ນເນາະ ງານປືນມັນຈະຈີກພາດ ບໍ່ແຮງໄດ້ຊື້ໃຊ້ເຂົາ ຄັນມີແບບນີ້ເບິດເລີຍ ຄ່າກິນເນາະ ແປັບດຽວພີ່ນ້ອງ ລະວັງ ລະວັງ ແລ້ວມຸງແລ້ວ ເຮົາເຮັດອັນນີ້ເດ້ ມີຜິດຂ້າງບໍ່? ຢາກໄດ້ສີຂາວຄືກັນໝົດຢູ່ນີ້ ເອີ ແນວນັ້ນແຫຼະ ສີຂາວຄືກັນ ບໍ່ວ່າເນາະ ມັນບໍ່ຖືກຕິເນາະ ທາງນີ້ ມັນຄົນລະລ່ອນເດ້ເນາະ ມັນຄົນລະຢ່າງນະ ປີ້ນວັບ ອັນນີ້ກໍເອົາແປະພີ່ນ້ອງເອີຍ ກຳລັງຊ້ອນດິນ ນີ້ ພະແນກເພິ່ນຊ້ອນດິນທາງນີ້ ຢ່າງພີ່ນ້ອງເອີຍ ນ້ອງຈ້ອຍເດ້ຊະ ປະທານຄຸ້ມທາງນັ້ນເນາະ ຫົວໜ້າເພິ່ນໄດ໋ ໂອ້ ຈັບໂທລະສັບອີກ ຫົວໜ້າຄຸມງານເດ້ນະ ຫົວໜ້າຄຸມງານບໍ່? ແມ່ນ ມັນບໍ່ເຫັນເຮັດເດ້ລາວວ່າ ປົກກະຕິ ພະແນກເຈົ້າເອົາເບິດແຫຼະ ມັນບໍ່ເຫັນເຮັດ ລາວກໍນັ່ງເບິ່ງແຫຼະບາດນີ້ ເນາະນ້ອງຈ້ອຍ ພະແນກເຈົ້າເອົາເບິດແຫຼະ ຄັນມຸງກໍນ້ອງຈ້ອຍກໍບໍ່ສົ່ງແຫຼະ ຄັນຍື່ນສັງກະສີກໍທັກພໍ່ເອົາແຫຼະບາດນີ້ ຈະຊວນດິນບາດນີ້ ນ້ອງຈ້ອຍກໍນັ່ງຢູ່ ຄືເຮົາແຫຼະຈັບກ້ອງເຮົາກໍໄດ້ ຂອບໃຈ ບໍ່ທັນວ່າຄັກຜູ້ ພະແນກລາວຫຼິ້ນແຕ່ກ່ອງນົມ ແມ່ ຂອງບ່າວຕຽງຈະຜ່ານມາໜ້ອຍນັ້ນນະ ລາວມາເຮັດອັນນີ້ແຫຼະ ແກເຊີເຖິງເທົ່າໃດ? 5000 ເດ້ ສາມຖົງເທົ່າໃດ? 5000 ຂາຍຖົງເທົ່າໃດໜໍ່ໄມ້? 10000 ໂອ້ຍ ຍັງຈະແພງມານີ້ ຍັງຈະແພງ ຕຳເລີຍ ເກັບໃສ່ທຸກແຜ່ນພີ່ນ້ອງເອີຍ ສັງກະສີກໍໄດ້ເນາະ ຕອນນັ້ນຕູ້ຢູ່ເທິງຖຽງລະສີຂາວຈັກໜ້ອຍ ບ່ອນນ້ອງຈ້ອຍພີ່ນ້ອງເອີຍ ສັງກະສີ ເອົາປາກກັນລວມໄດ້ ສີຂາວຈັກໜ້ອຍ ອີກຕອນນັ້ນແຫຼະເປັນສີຂີ້ໝ້ຽງເນາະ ຖຽງນາຂອງລາວແປກພີ່ນ້ອງ ຫຼາຍສີຂະໜາດ ສັງກະສີກໍໄດ້ເນາະ ມີທັງສີຂາວ ມີທັງສີຕາໝູ ມີຄົບຊຸດ ມີທັງສີຂີ້ໝ້ຽງ ສີຟ້າກໍມີ ສີຟ້າກໍມີບໍ່? ໂອ້ ມີເນາະ ບໍ່ຫຳ ສີຟ້າກໍມີເນາະ ສີເຫຼືອມເດ້ຊະ ສີໂຫຼນເດ້ຊະ ເອີຍ ສີໂຫຼນນີ້ກໍມີນີ້ ເອົາຢູ່ ປຸບປັບປຸບປັບຢູ່ພີ່ນ້ອງເອີຍ ເອົາຢູ່ ປຸບປັບປຸບປັບປຸບປັບຢູ່ ຢາກໄດ້ຢູ່ ຫຼິ້ນຢູ່ທັນວ່າກໍໄດ້ ເລ່ນ ນ້ອງທັນວ່ານີ້ ຂີ້ດື້ ຂີ້ດື້ນີ້ ຂີ້ດື້ ຊິກິນຢ່າງດຽວເລີຍເນາະເພິ່ນ ຈັກຕີນຈັກມືແນ່ ແລ້ວລະເພິ່ນ ຫຍັງ ເອົາໄວ້ກ່ອນກໍໄດ້ ມື້ນັ້ນຍັງແກງເນາະແມ່ ແລ້ວຕອນທ່ຽງຍັງແກງ ລ້າງໄວ້ ດຽວວັນນັ້ນເຊຟຫຼາຍໃຫ້ດອກພີ່ນ້ອງເອີຍ ໃຫ້ເພິ່ນລ້າງ ມື້ນັ້ນນ້ອງຫຼາແກງ ສະຫວັນຍັງຕະປູຕອກບໍ່ໄດ້ເຂົາເຮັດ ເຮັດໄປເຮັດ ເບິດເທົ່ານີ້ແຫຼະ. ຮະ? ເອີ ຕົວນັ້ນລະ. ບໍ່ຕໍ່ກໍໄດ້. ແບໄລ່ແມ່ມັນເປັນນະ ແບມັນກິນໄດ້ບາງຕົວຈ້ະ. ເຫັດປວກ ເຫັດປວກພີ່ນ້ອງ ຫຼາຍເຕີບເນາະ ປິດໄປປິດມາກັນ ແລ້ວຈັ່ງຊິລ້າງໄດ້ ບໍ່ໝຸ່ນບໍ່ມີ. ລ້າງອັນນີ້ເລີຍ ເຮັດແບບນີ້ເລີຍ. ສະລາວເລີຍ. ໃສ່ເກືອ. ໃສ່ເກືອເນາະ ນ້ຳເກືອຈັ່ງອອກ ຫຼາຍນ້ຳແລ້ວຈັ່ງອອກ. ເຫັດປວກນ້ອຍ. ຄົນລະຫຼາຍໄດ້ ມີຕັກໃນນີ້ມັນຕອກເດ້ ເອົາໃສ່ຕອກມານີ້. ຜົມໃຫ້ຕຳໃສ່ຫວານ ຜົມໃຫ້ຕຳໝາກຕອງ. ຕຳແລ້ວເຂົາໄປກິນມື້ໜຶ່ງ. ຄັນບໍ່ຕຳຕົວຫົວຢູ່ແມ່ ຕຳຕອງເພິ່ນເອົາຕຳ. ມາເລີຍ. ໄດ້ກິນໄວ້ໄດ້. ໂອເຄ. ອຸດ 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 ເລື່ອງຫາງຕອງແກ. ເອົາອອກແລ້ວ ກິນແລ້ວ. ກິນແລ້ວ. ອຸດ ອັນນີ້ນະ ອຸດ. ທັນວ່າກໍທັນວ່າເນາະ ເອົາຢູ່ແບບນີ້ແຫຼະເນາະ. ແບບນີ້ແຫຼະ. ມາເອີຍ ແນມຂຶ້ນນີ້ ແນມຫາກ້ອງນີ້ໄວ້. ມີກິນບໍ່? ມາ ມາ ມາພີ້ ເອີ ບໍ່ສົນໃຈເດີບາດນີ້. ແປະ ເອົາບໍ່ຫອຍແຂດໃສ່ຄໍ. ເຄື່ອງລ້າງຂອງຂັງ. ນີ້ແຫຼະເຄື່ອງເກົ່າອະ ພໍກູຍັງເຕັມທີ່ແລ້ວ ແປະ ນີ້ແຫຼະເຄື່ອງເກົ່ານະ. ມີທັງກາບໝໍ້ນີ້. ຂອງເກົ່າຊຸດໆເລີຍນີ້ນະ ມາກິນເບິດເລີຍເດ້ ອັນເກົ່າເລີຍ. ມາກີ້ກູຍັງກິນເລີຍ. ເຮີ້ຍ ເກົ່າເດ້ ບໍ່ ເອົາແປະ ເຮີ້ຍ ກິນເດ້ ຢູ່ນີ້ເຄີກັບບ້ານນັ້ນເປັນໄປອີກ. ເອົາແປະຕິ ຕັ້ງເຂົ້າໄປໄດ້ນີ້ ແບບນີ້ ຈັງຫວະ. ຫຶ ຢູ່ເທິງ ດຽວເຂົາຂຶ້ນເອົາໃຫ້ ສະຫຼາວທາໂລດ ສະຫຼາວນ້ຳໜຶ່ງ ແລ້ວນ້ຳສອງໃສ່ເກືອ. ໄປ ໂອເຄພີ່ນ້ອງ ສຳລັບຄລິບນີ້ກະ ດຽວນ້ອງຫຼ້າຈະຂໍຕົວລາໄປກ່ອນນະພີ່ນ້ອງເນາະ ໄວ້ພໍ້ກັນຄລິບຕໍ່ໄປພີ່ນ້ອງ. ສຳລັບຄລິບນີ້ກະເນາະ ຂໍກ່າວຄຳວ່າພີ່ນ້ອງເນາະ ໂດຍ ສະບາຍດີພີ່ນ້ອງ ບາຍບາຍເນາະ.